ເອົ້າ ພີ່ນ້ອງເອີຍ ເປີດພາບມາກະເຫັນທາງອ້າຍແກ້ວກັບລູກມາຫາບ່າວພອນເທິງກະທ່ອມເນາະ. ມີຫຍັງເດ້ບາດນີ້? ປາໂຕ ຮູບລູກຮູບເຕົ້າມາເນາະພີ່ນ້ອງ. ແຕ່ກ່ອນນີ້ເປັນທາງອອກເດ້ພີ່ນ້ອງເອີຍ ແຕ່ດຽວນີ້ນະ ເພິ່ນເຮັດຮົ້ວເພິ່ນຕັນແລ້ວເນາະ ເພິ່ນໃຫ້ເຂົ້າທາງດຽວ. ສະບາຍດີ. ພາກັນໄປທາງໃດດຽວນີ້ນະ? ໄປຫາບ່າວພອນ. ຫາຂ້ອຍ? ໂດຍ. ຊິຖາມເລື່ອງແມ່ເຂົາແຫຼະ. ຖາມເລື່ອງແມ່ເຂົາ? ແມ່ນ. ຖາມແບບໃດອັນນະ? ເຂົາຊິມາຫຼືບໍ່ມາ? ແມ່ເຂົາຫັ້ນບໍ? ແມ່ນ. ເຂົາກໍບອກວ່າບໍ່ມາໄດ໋. ບໍ່ມາ ບັດນີ້ເຮົາຊິເຮັດຈັ່ງໃດ? ຈັ່ງວ່ານີ້ແຫຼະ ໂຕນີ້ນະ. ຄັນຊັ້ນກະໃຫ້ເອົາແມ່ເຂົາວ່າວັນນັ້ນກະແບ່ງລູກຄົນລະຄົນເນາະ. ອໍ ກໍຄືຖ້າແມ່ເຂົາບໍ່ມາກໍຄື ແມ່ນ ແບ່ງລູກຄົນລະຄົນເນາະ. ໂດຍ. ດຽວຂ້ອຍຊິບອກເຂົາໃຫ້ເດີ. ຂ້ອຍກໍບໍ່ຈັກແນວຕອບເນາະ. ຊິບອກເພິ່ນໃຫ້ຊະ. ແບ່ງຜູ້ນີ້ບໍ່? ໂດຍ. ເຂົາເອັມຢູ່ໃສຕອນນີ້? ເຈົ້າໄປບອກໃຫ້ດູ. ເຈົ້າກໍຢູ່ດີເນາະ ກັບຂ້ອຍ. ເນາະ ກະນີ້ແຫຼະເນາະພີ່ນ້ອງ ກະຄື ແມ່ນ ທາງອ້າຍແກ້ວລາວກະ ລາວມາເວົ້າເລື່ອງອັນທີ່ໃຫ້ແບ່ງລູກກັນເນາະ. ແມ່ນ ເມຍກໍວ່າ ໄປເອົາໄວ້ນຳເອື້ອຍເຂົາວ່າ ເຈົ້າບໍ່ເອົາລູກ. ແບ່ງຄົນລະຄົນ. ໄປ ແຕ່ວ່າ ກ່ອນຊິມີຫຍັງເນາະ ບໍ່ກ່ຽວຂ້ອງກັນດອກ. ແມ່ນ ບັດນີ້ເຮົາຮູ້ຄວາມຈິງທຸກສິ່ງທຸກຢ່າງແມ່ນບໍ່? ກໍຄືທາງມື້ນັ້ນເພິ່ນໄດ້ຄຸຍກັນພີ່ນ້ອງເອີຍ. ແມ່ນ ເຮົາຄຸຍກັນແລ້ວ ໄດ້ຄຸຍກັນກັບເມຍເພິ່ນຫັ້ນເດ້ ແລ້ວທີນີ້ແຫຼະ ເມຍເພິ່ນວ່າຜູ້ໃຫຍ່ນີ້ແບ່ງກັນໃຫ້ເພິ່ນເອົາໄປເນາະ. ແຕ່ວິດເຂົາວ່າບໍ່ມີເງິນຊິມາ. ມີເງິນຊິມາ ຕັດເງິນໄປໄດ້ຊັ້ນຄືມີ ຂ້ອຍວ່າ ຄຸຍໄປຄຸຍມາກໍເລີຍຜິດກັນຫັ້ນນະ ໃນໂທລະສັບນະ. ເອົ້າ ຍາມໄປພັດມີເງິນ ຍາມມາພັດບໍ່ມີເງິນ ຂ້ອຍວ່າ. ນັ້ນແຫຼະ. ໄປບໍ່ ໄປຢູ່ ບໍ່ໄປ. ຂ້ອຍຈະເຮັດຈັ່ງໃດບັດນີ້ ຖ້າບໍ່ມີເງິນ ຂ້ອຍຊິເອົາຫຍັງລ້ຽງເຂົາ? ເຮົາກໍຮູ້ທຸກສິ່ງທຸກຢ່າງແມ່ນບໍ່? ຄືອ້າຍພອນກໍບໍ່ກ່ຽວກັບຂ້ອຍ ຊິມີຫຍັງເນາະ. ແຕ່ວ່າເພິ່ນມາໃນຄັ້ງນີ້ກໍຄືແບບນີ້ເນາະພີ່ນ້ອງ ກໍຄືເພິ່ນ ແມ່ນ ມາຄຸຍແບບວ່າ ຄົນໃຫຍ່ນີ້ຊິໃຫ້ປັນໃຫ້ທາງສາວັນເນາະ. ໂດຍ ແຕ່ສາວັນລາວກໍບອກວ່າໃຫ້ ໃຫ້ລູກ ອັນລູກສາວ ໃຫ້ລູກສາວ ມາລ້ຽງ ໃຫ້ລູກສາວເອົາໄປລ້ຽງວ່າຊັ້ນຊະ. ແຕ່ວ່າຜູ້ນີ້ພັດບໍ່ຢາກໄປນະພີ່ນ້ອງ. ບໍ່ໄປກໍແບບນີ້ ກໍແມ່ເຂົາບອກເອງເນາະ ມື້ນັ້ນ ຄຸຍນຳໂທລະສັບ ມີບໍ່ມີກໍ ເອົາ ຂ້ອຍຊິເຮັດໄດ້ຊັ້ນ ກະກັບແມ່ເຂົາມາຊັ້ນນະ. ຖ້າບໍ່ເອົາແມ່ເຂົາມາກໍເຮັດໄດ້ ໃຫ້ເອື້ອຍເຂົາໄປຢູ່ພຸ້ນ ໄປລ້ຽງເຂົາ. ຂ້ອຍທໍລະມານສ່ຳໃດເນາະ ບັດໄປເງິນໃຜໃຫ້ນີ້ ບັດເງິນລູກສາວອີກ 3 ລ້ານ ບັດໃຫ້ຈັບອີກໄດ້ຊະ 6 ລ້ານນະ. ຕອນຂ້ອຍໄປລົດໄຖກໍຂ້ອຍບໍ່ໄດ້ໄປຂາຍ ຕູ້ເຢັນກໍເຂົາຍັງບໍ່ໄດ້ໄຖ ວ່າຊິໄປເອົາ. ຜິດຂ້ອຍທຸກສິ່ງທຸກຢ່າງມື້ນີ້ ໂອ້ຍ ອັນນັ້ນແຫຼະຂ້ອຍບໍ່ຢາກລ້ຽງມື້ນີ້. ແຕ່ກີ້ແຕ່ກ່ອນເຮົາກໍເມື່ອຍລ້ຽງເຂົາເນາະ ປານນີ້ຮອບສອງຮອບສາມແລ້ວ ຂ້ອຍກໍບໍ່ໄຫວ ຈັ່ງຊີ້ນະ ໃຫ້ເຂົາລ້ຽງເສຍ ລ້ຽງເອົາ. ບັດນີ້ເຂົາບໍ່ເຊື່ອເດ້ ແຕ່ກ່ອນເຮົາເລົ່າໃຫ້ຟັງແມ່ນບໍ່ ຫັ້ນນະ ບໍ່ກ່ອນ. ບັດນີ້ນີ້ ຕົວຈິງນີ້ກໍເອົາຕິລະ ຢູ່ບໍ່ຢູ່ແລ້ວແຕ່ແມ່ເຈົ້າລະ. ຕ້ອງຜູກໄວ້ໄດ້ເນາະ ຕອນແລກໆນີ້. ຖ້າບໍ່ຜູກນີ້ບໍ່ຢູ່ໝໍນີ້. ແມ່ນ ຢູ່ບໍ່ຢູ່ກໍແລ້ວແຕ່ ມັນຊິຮ້ອງຊິໄຫ້ໝົດຄືນກໍອົດເອົາເນາະ. ເອົາ ເຈົ້າເຮັດແມ່ເອງເນາະ ໃຫ້ເລີກກັບພໍ່ໃໝ່ເນາະ. ສອງສາມມື້ກໍໜ້າຈະຢູ່. ຢູ່ບໍ່ຢູ່ກໍແລ້ວແຕ່ເຂົາລະ. ອັນນີ້ເຮົາກໍໃຫ້ເຂົາແຫຼະ. ເຈົ້າບໍ່ຄິດຄືຂ້ອຍບໍ່? ໄປບໍ່ ໄປກິນຂະໜົມ ໄປກິນຂະໜົມຢູ່ພຸ້ນໄປບໍ່? ນີ້ບັນຫາໂຕນີ້ແຫຼະຂ້ອຍ ກະຕົ້ນໄວ້ແບ່ງກັນ ຂ້ອຍກໍຊິແບ່ງ. ກໍຄືມື້ນັ້ນຄຸຍກັນເນາະ. ແມ່ນ ກໍຄືເພິ່ນຈະແບ່ງກັນ ພີ່ນ້ອງເອີຍ. ມາບໍ່ມາກໍແລ້ວແຕ່ເຂົາ. ແຕ່ວ່າເລື່ອງມາລາວບໍ່ໄດ້ມາ. ແມ່ນ ບໍ່ມາກໍແລ້ວແຕ່. ແຕ່ມາບໍ່ມາ ເມຍກັບຂ້ອຍບໍ່ຈົບ ຍາດພີ່ນ້ອງຈົບກໍແລ້ວແຕ່. ອັນນີ້ເວົ້າເລື່ອງຈິງນີ້ ເຮັດຍາມໃດເອົາຍາມນັ້ນ ຂ້ອຍກໍບໍ່ແລ້ວກັບມັນ. ບັນຫາມັນ ນະ ຕອນນັ້ນເຮົາເອົາກັນແລ້ວຊັ້ນ ຍາດພີ່ນ້ອງບໍ່ໄປຄຸຍໃຫ້ ມັນເຂົາສອງຄົນ ຕໍ່ສອງ. ໄປກິນຂະໜົມໄປ ໄປ. ຮູ້ບໍ່ວ່າເພິ່ນຊິໄປຢູ່ນຳຄົນອື່ນ? ບໍ່ຈັກ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ຕົ້ນກະບົກສອງຕົ້ນເນາະ ພີ່ນ້ອງ ຢູ່ຕໍ່ໜ້າເຮືອນຂອງອ້າຍແກ້ວເນາະ. ກະຄືຫວ່າງຊ່ວງເຊົ້ານີ້ນະ ທາງອ້າຍແກ້ວນະໄດ້ໄປຫາບ່າວພອນຢູ່ໃນກະທ່ອມເນາະ ພີ່ນ້ອງ. ບ່າວພອນຄິດວ່າເພິ່ນມີວຽກອີ່ຫຍັງຊັ້ນດອກເນາະ. ເພິ່ນໄປຖາມເລື່ອງເມຍເພິ່ນວ່າເຫິງປານໃດເມຍເພິ່ນຊິກັບມາເນາະ ພີ່ນ້ອງ. ເຊິ່ງບ່າວພອນກໍໄດ້ບອກເພິ່ນໄປແລ້ວວ່າເມຍລາວ ເມຍເຈົ້າຫັ້ນບໍ່ໄດ້ກັບມາແລ້ວ ຈັ່ງໃດຈັ່ງໃດລາວກໍບໍ່ກັບມາເນາະ ພີ່ນ້ອງ. ແລະທາງອ້າຍແກ້ວລາວກໍບອກວ່າ ຖ້າວ່າບໍ່ກັບມາແຫຼະ ເອົາໄປເດີລູກຄົນໂຕ ຄົນໃຫຍ່ຄົນນີ້ ຂ້ອຍບໍ່ໄດ້ລ້ຽງ ຂ້ອຍຊິລ້ຽງແຕ່ລູກຂ້ອຍເອງຄົນນ້ອຍຫັ້ນ ເພິ່ນວ່າເນາະ. ແລ້ວທີນີ້ແຫຼະ ບ່າວພອນກໍເລີຍຈັບລູກເພິ່ນໄວ້ເນາະ ພີ່ນ້ອງ. ແຕ່ຕອນຈັບຫາບ່າວພອນບໍ່ໄດ້ຖ່າຍດອກ ເພາະວ່າລູກເພິ່ນນະໄຫ້ເນາະ ພີ່ນ້ອງ ໄຫ້ກວາກໆເນາະ. ແລະຜູ້ນ້ອຍນະກໍໄຫ້ເວລາຈັບແຍກກັນແຫຼະເນາະ ພີ່ນ້ອງ. ແລ້ວທີນີ້ນະຈັບໄວ້ ແລ້ວກໍໃຫ້ຍາດຕິພີ່ນ້ອງເຂົາເຈົ້າມາເອົາເນາະ ພີ່ນ້ອງ. ຫຼັງຈາກປະມານ 10 20 ນາທີ ພີ່ນ້ອງອັນບໍລິເວນແຖວນີ້ກໍໄປເອົາຈັບໄວ້ນະ ພີ່ນ້ອງເນາະ. ເຊິ່ງລາວໄປຫາບ່າວພອນນະ ຕັ້ງແຕ່ເຊົ້າໆເລີຍ ພີ່ນ້ອງ ຕັ້ງແຕ່ປະມານ 6 ໂມງກວ່າໆ ບ່າວພອນກໍຍັງບໍ່ທັນໄດ້ເສັດທຸລະອາບນ້ຳອາບໃນ ຍັງບໍ່ທັນໄດ້ກິນເຂົ້າດອກເນາະ. ແລ້ວທີນີ້ແຫຼະ ບ່າວພອນກໍເລີຍຕັດຄລິບມາຢູ່ທີ່ເຮືອນລາວນະ ຊ່ວງບ່າຍ 2 ເນາະ ພີ່ນ້ອງ. ກໍຄືຜ່ານໄປຈັກຊົ່ວໂມງແຫຼະ 7 8 9 10 11 12 1 ຜ່ານໄປ 7 ຊົ່ວໂມງແຫຼະເນາະ ພີ່ນ້ອງ. ບ່າວພອນມາຫາຢູ່ເຮືອນລາວບໍ່ເຫັນເນາະ ບໍ່ເຫັນ ບໍ່ຮູ້ວ່າລາວໄປໃສ. ແຕ່ຕອນນີ້ຫາລູກລາວຄົນໃຫຍ່ນະ ຕອນນີ້ຫາເຂົາກຳລັງສົ່ງໄປບ້ານພໍ່ຕາເນາະ ພີ່ນ້ອງ ກໍຄືໄປບ້ານນາວາ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ເຊິ່ງບ້ານນາວານີ້ ບ່າວພອນກໍຍັງບໍ່ເຄີຍໄປຈັກເທື່ອເນາະ ພີ່ນ້ອງ ເຄີຍໄປແຕ່ບ້ານຕັງຫວາຍນ້ຳເນາະ. ໄດ້ຍິນຂ່າວລາວວ່າ ບ້ານນາວາກັບຕັງຫວາຍນ້ຳບໍ່ໄດ້ໄກກັນປານໃດ ຫ່າງກັນປະມານ 5 6 7 ກິໂລນີ້ແຫຼະເນາະ. ກໍເປັນບ້ານເກີດຂອງເມຍເກົ່າຂອງອ້າຍແກ້ວນີ້ແຫຼະເນາະ ພີ່ນ້ອງ. ແຕ່ຕອນນີ້ຫາເຂົາກຳລັງສົ່ງໂຕໄປບ້ານນາວາ ໄປສົ່ງໃຫ້ພໍ່ຕາ ຫຼືວ່າພໍ່ໃຫຍ່ທາງອ້າຍແກ້ວນີ້ ພໍ່ຕາທາງອ້າຍແກ້ວນີ້ ຫຼືວ່າພໍ່ຂອງສາວວັນຫັ້ນເນາະ ພີ່ນ້ອງ. ປານນີ້ໜ້າຈະຮອດແຫຼະເນາະ ເພາະວ່າຖ້າຂີ່ລົດຈັກກໍປະມານຊົ່ວໂມງກວ່າໆ ຫຼື 2 ຊົ່ວໂມງເນາະ ພີ່ນ້ອງ. ແລ້ວທີນີ້ລະອ້າຍແກ້ວນີ້ລາວກໍໂມໂຫເດ້ ພີ່ນ້ອງເອີຍ ລາວກໍໂມໂຫ ເບື້ອງຫຼັງລາວກໍໂມໂຫໜັກເລີຍແຫຼະເນາະ ໂມໂຫໜັກ. ໃນຄລິບກ່ອນໆ ທີ່ບ່າວພອນເຂົ້າມາຫາລາວນະ ເຫັນລາວເຊັດບັນດົງບັນໄດ ລ້າງພື້ນບ່ອນອາບນ້ຳເນາະ ພີ່ນ້ອງ. ດຽວບ່າວພອນຈະບອກຄວາມຈິງ ຈະບອກຄວາມຈິງຕົງໆ ທ່ານຜູ້ຊົມເນາະ ພີ່ນ້ອງ. ກໍຄືອ້າຍແກ້ວນະ ບອກຈັ່ງໃດກໍບໍ່ຟັງຢູ່ດີເນາະ ພີ່ນ້ອງ ເພາະວ່າມັນເປັນນຳຄົນ ມັນເປັນນຳລາວເອງ ບອກຈັ່ງໃດກໍບໍ່ຟັງເນາະ ພີ່ນ້ອງ. ລາວຟັງຢູ່ ແຕ່ຕອນລາວບໍ່ໄດ້ກິນເຫຼົ້າ ຕອນລາວບໍ່ໄດ້ເສບຢາ ອັນນີ້ເວົ້າຕົງໆເນາະ ລາວຟັງຢູ່ຕອນນີ້ຫະ ຕອນນັ້ນນະ ຕອນທີ່ລາວບໍ່ໄດ້ກິນນະ ກໍຄືມື້ລາວລ້າງບັນດົງບັນໄດ ລ້າງພື້ນກໍຄືກັນ ຄືມື້ນັ້ນນະ ລາວບໍ່ມີເງິນຈັກກີບຈັກບາດ ແລະລາວນະບໍ່ໄດ້ກິນເຫຼົ້າເນາະ ພີ່ນ້ອງ. ຖ້າວ່າລາວມີເງິນປະມານ 40-50 ຕິດໂຕນີ້ ລາວຈະກິນເຫຼົ້າຕະຫຼອດ. ເວລາລາວກິນເຫຼົ້າແລ້ວ ລາວກໍຊິຈົ່ມເລື່ອງເມຍ ແລ້ວກໍຄຽດແຄ້ນເລື່ອງເມຍ ແລ້ວກໍເລື່ອງລູກເນາະ ພີ່ນ້ອງ ບວກກັບເສບຢາເຂົ້າໄປອີກເນາະ ພີ່ນ້ອງ. ບວກກັບເສບຢາໄປອີກ ຄືລາວຈະໂມໂຫ ແລ້ວກະຈະມີອາການແບບບ້າຄັ້ງເນາະ. ມື້ທີ່ລາວເຫັນອາລົມດີໆ ຄືລາວບໍ່ມີເງິນກິນເຫຼົ້າເນາະ ພີ່ນ້ອງ. ຄືລາວບໍ່ມີເງິນກິນເຫຼົ້າເນາະ. ຖ້າລາວບໍ່ມີເງິນກິນເຫຼົ້າ ລາວຈະເປັນແບບນັ້ນ. ຖ້າລາວກິນເຫຼົ້າ ລາວອາການກຳເລີບອີກ ພີ່ນ້ອງ. ສະຫຼຸບແລ້ວນະ ຕາບໃດທີ່ລາວຍັງເລີກເຫຼົ້າບໍ່ໄດ້ ແລ້ວກະກັບຢາເສບຕິດນີ້ ຍັງຄືເກົ່າເນາະ ພີ່ນ້ອງ. ບ່າວພອນບອກເລີຍວ່າຍັງຄືເກົ່າເນາະ. ເຫັນບໍ່ ມື້ອັນເຊົ້ານີ້ລາວໄປຫາ ລາວກໍຍັງໂມໂຫໄດ໋ຫະ ໂມໂຫເລື່ອງເມຍລາວເນາະ. ລາວຢາກໃຫ້ບ່າວພອນໂທ ແຕ່ບ່າວພອນບໍ່ໄດ້ໂທ ເຂົາເຮັດງານເນາະ. ນັ້ນແຫຼະ ແລ້ວທີນີ້ແຫຼະ ຄຳຖາມທີໜຶ່ງ ທີສອງ ທີສາມ ທີ່ມີ FC ຫຼາຍໆຄົນຍັງຄ້າງຄາໃຈເນາະ ຊຶ່ງບ່າວພອນກໍຊິບອກບ່ອນນີ້ເລີຍເນາະ. ເຫິງປານໃດເຂົາຈະຈັບທາງອ້າຍແກ້ວ? ໂຕນີ້ແຫຼະທີ່ທ່ານຜູ້ຊົມຢາກຮູ້ເນາະ. ກໍຄືມັນກຳລັງແດດເນາະພີ່ນ້ອງ ກຳລັງແດດ ມື້ນີ້ ມື້ວານນີ້ກໍບໍ່ໄດ້ຕົກຝົນ ແລ້ວກໍມື້ນີ້ ທາງຕຳຫຼວດເພິ່ນນະ ກຳລັງຈະເອົາໄປນະພີ່ນ້ອງ ກຳລັງຈະເອົາໄປ ໃຈເຢັນໆເນາະ ຈັ່ງໃດເພິ່ນກໍຕ້ອງເອົາໄປຢູ່ດີນະພີ່ນ້ອງ ເພາະວ່າເຮົາກໍແດດມື້ນີ້ນີ້ ບໍ່ເກີນມື້ອື່ນມື້ຮື ຕ້ອງຟັງເບິ່ງກ່ອນນະພີ່ນ້ອງ ເຂົາກຳລັງຊິເອົາໄປ ເອົາໄປບຳບັດທາງອ້າຍແກ້ວນະ ເຂົາຊິເອົາໄປແນ່ນອນນະພີ່ນ້ອງ ເຂົາຊິເອົາໄປສືບສວນເລື່ອງຢາເສບຕິດແລກໆນີ້ ເລື່ອງການຄ້າຂາຍຢາເສບຕິດ ທາງອ້າຍແກ້ວນີ້ ເຂົາເອົາໄປ ເຂົາກໍຊິເຂົ້າເມືອງກ່ອນ ແລ້ວເຂົາຊິໄປສອບຖາມເລື່ອງຢາເສບຕິດ ຫຼັງຈາກນັ້ນກໍເອົາເຂົ້າບຳບັດກໍວ່າກັນໄປເນາະ ແລະກໍເລື່ອງທີສອງ ເລື່ອງລົດອີແຕນເນາະ ເລື່ອງລົດອີແຕນຄືບ່າວພອນກໍໄດ້ເວົ້າໄປແລ້ວໃນຄລິບກ່ອນໆເນາະ ດຽວບ່າວພອນຈະມາເວົ້າໃໝ່ອີກ ແລະເລື່ອງລົດອີແຕນນະ ມີຜູ້ໃຫຍ່ໃຈບຸນຢູ່ທາງຊ່ອງບ່າວຫຼ້າເນາະ ກໍບອກວ່າຊິໄປໄຖ່ເອົາຄືນເນາະພີ່ນ້ອງ ຫຼັງຈາກໄຖ່ເອົາແລ້ວຈະຍຶດເປັນຂອງກາງ ຈະບໍ່ແມ່ນຂອງອ້າຍແກ້ວອີກ ຈະຍຶດເປັນຂອງກາງ ກໍຄືເອົາໄວ້ໃຊ້ງານຊ່ອຍເຫຼືອຄົນທົ່ວໆໄປ ຢ່າງເຊັ່ນ ທາງບ່າວຫຼ້າກັບບ່າວພອນ ແບບວ່າບໍ່ມີລົດແກ່ ກໍຄືເອົາລົດອີແຕນນີ້ແກ່ໄປຊ່ອຍຄົນອີກຄອບຄົວໃໝ່ເນາະ ເພາະວ່າລົດອີແຕນຢູ່ເຂດແຖວນີ້ນະ ຄ່ອນຂ້າງຈະໃຊ້ງານດີ ຄ່ອນຂ້າງຈະມີປະໂຫຍດຫຼາຍເນາະພີ່ນ້ອງ ຢູ່ບໍລິເວນແຖວນີ້ນະ ໄລຍະທາງ 13 14 15 ໂລນີ້ 15 16 ໂລນີ້ກໍພໍໂອເຄ ພໍລັດດົງລັດປ່າໄປເນາະ ແລະທາງຜູ້ໃຫຍ່ໃຈດີເພິ່ນກໍບອກວ່າ ຖ້າໄຖ່ມາແລ້ວກໍເອົາເປັນຂອງກາງ ແລ້ວກໍໃຫ້ທາງທີມງານເຮົານີ້ໃຊ້ ວ່າຊັ້ນຊະ ຢ່າງເຊັ່ນແກ່ນັ້ນແກ່ນີ້ ຫຼືວ່າແກ່ຂອງສ່ວນຕົວກໍແກ່ໄດ້ ຢ່າງເຊັ່ນແບບແກ່ໄມ້ແກ່ຫຍັງ ຂອງສິ່ງຂອງໃຫຍ່ໆກໍແກ່ໄດ້ເນາະ ຢ່າງເຊັ່ນຍົກຕົວຢ່າງວ່າ ອີກ 4-5 ເດືອນຂ້າງໜ້າ ບ່າວພອນຢາກເຮັດກະທ່ອມໃໝ່ນີ້ ບ່າວພອນກໍເອົາໄປແກ່ໄດ້ ເອົາໄປລາກແກ່ໄດ້ເນາະ ເຕີມນ້ຳມັນນັ້ນນີ້ກໍວ່າກັນໄປເນາະພີ່ນ້ອງ ນັ້ນແຫຼະ ແລ້ວລົດອີແຕນນີ້ກໍທາງຜູ້ໃຫຍ່ໃຈດີນີ້ກໍຊິໄປໄຖ່ຄືນເນາະພີ່ນ້ອງ ຕອນນີ້ຫາລົດອີແຕນນະຢູ່ນຳອ້າຍຂອງສາວຫວັນ ອ້າຍແທ້ໆນີ້ ທີ່ທາງອ້າຍແກ້ວໃນມື້ວັນກ່ອນ ທາງອ້າຍແກ້ວເອົາໄປຈຳວ່າຊັ້ນຊະ ລາວກໍບອກວ່າເອົາໄປຂາຍກໍບໍ່ແມ່ນ ຈຳກໍແມ່ນ ຂາຍກໍບໍ່ແມ່ນ ລາວກໍເວົ້າໄປເວົ້າມາແຫຼະເນາະພີ່ນ້ອງເນາະ ກໍຄືເອົາໄປຈຳ 2,500,000 ເນາະ ເງິນ 2,500,000 ກໍໃຊ້ບໍ່ເກີນ 2-3 ມື້ເບິດເນາະພີ່ນ້ອງ ໃຊ້ບໍ່ເກີນ 2-3 ມື້ເບິດ ສ້ອມລົດແຕນແດ່ ເອີຍ ສ້ອມລົດມໍເຕີໄຊ ແລ້ວກໍຊື້ກິນນັ້ນກິນນີ້ ແລ້ວກໍລ້ຽງໝູ່ລ້ຽງຄູ່ນຳເນາະພີ່ນ້ອງ ແລ້ວກໍຄົນທີ່ມານັ່ງໃນເຮືອນອ້າຍແກ້ວນະ ໃນຄລິບແຕ່ລະຄລິບນະ ອັນນັ້ນກໍມີແຕ່ຄົນ ບອກຕົງໆເລີຍນະພີ່ນ້ອງ ກໍມີແຕ່ຄົນພວກດຽວກັນ ພວກທີ່ອັນນັ້ນແຫຼະເນາະ ບາງທີລາວມີເງິນນີ້ລາວກໍຈະຊື້ລ້ຽງໝູ່ໄດ໋ ບາງທີລາວມີເງິນນີ້ລາວກໍເອົາເງິນໃຫ້ໝູ່ນີ້ໄປເອົາມາໃຫ້ ແລ້ວກໍເຮັດນຳກັນນະພີ່ນ້ອງ ບໍ່ໄດ້ມີອີ່ຫຍັງດອກເນາະ ເລື່ອງລົດອີແຕນນີ້ຍຶດເປັນຂອງກາງນະພີ່ນ້ອງ ສ່ວນເລື່ອງເຮືອນນີ້ກໍ ລາວກໍບໍ່ມີສິດແລ້ວລະເນາະ ເລື່ອງເຮືອນກໍເປັນຂອງລູກຂອງເມຍລາວແຫຼະ ວ່າເມຍລາວຊິເອົາຈັ່ງໃດຕໍ່ກໍບໍ່ແນ່ໃຈເນາະ ແຕ່ວ່າເລື່ອງເຮືອນເລື່ອງຊານນີ້ໄດ້ຍິນແວ່ວໆວ່າ ເມຍລາວວ່າອາດຈະມາຢູ່ຊົ່ວຄາວຊື່ໆ ຕໍ່ໄປລາວກໍບໍ່ກ້າຢູ່ເນາະພີ່ນ້ອງ ເລື່ອງເຮືອນນີ້ເນາະ ເພາະວ່າເປັນໄດ້ຈັ່ງບໍ່ກ້າຢູ່ ເພາະວ່າຢ້ານອ້າຍແກ້ວອອກມາຈາກຄຸກແລ້ວ ລາວອາດຈະຄຽດແຄ້ນ ລາວອາດຈະມາທຳລາຍຮ່າງກາຍຂອງເມຍລາວ ຫຼືວ່າລູກລາວກໍເປັນໄປໄດ້ເນາະ ແລ້ວກໍເລີຍແບບວ່າເລື່ອງເຮືອນນີ້ ຄືໄດ້ຍິນຂ່າວວ່າທາງຜູ້ໃຈດິນ ທາງຜູ້ໃຈບຸນເພິ່ນຊິພິຈາລະນາ ພິຈາລະນານີ້ແຫຼະວ່າຊິຂາຍແລ້ວກໍໄປສ້າງຢູ່ບ້ານນາວາ ຫຼືວ່າບ້ານພໍ່ຕາທາງອ້າຍແກ້ວຫັ້ນແຫຼະເນາະ ວ່າຊິຂາຍແລ້ວກໍໄປປູກຢູ່ພຸ້ນເນາະພີ່ນ້ອງ ຕາມທີ່ໄດ້ຍິນເນາະ ສົມມຸດວ່າຢູ່ນີ້ເນາະ ສົມມຸດວ່າເອື້ອຍວັນລາວຢູ່ກັບລູກລາວ ສົມມຸດວ່າລາວຢູ່ກັນກັບລູກລາວນີ້ ແຕ່ລາວກໍລະແວງເດ້ພີ່ນ້ອງເອີຍ ອາດຈະຢູ່ໄດ້ຢູ່ປະມານ 1 ເດືອນ 2 ເດືອນ 3 ເດືອນຂ້າງໜ້າເນາະ ຢູ່ໄດ້ຢູ່ ແລ້ວທີນີ້ແຫຼະ ຖ້າວ່າອ້າຍແກ້ວອອກມາເດ້ ອອກຈາກຄຸກມາ ນີ້ແຫຼະອັນຕະລາຍໂຕນີ້ ແລະທາງເອື້ອຍວັນລາວກະບໍ່ໄດ້ມີສຳມະໂນຄົວ ລາວກໍບໍ່ໄດ້ຂຶ້ນກັບໝູ່ບ້ານແຖວນີ້ເນາະ ເພາະວ່າອ້າຍແກ້ວນະເປັນຄົນບ້ານນາທອງເນາະພີ່ນ້ອງ ບ້ານນາທອງ ເມືອງຊົນນະບູລີ ແຂວງສະຫວັນນະເຂດ ສ່ວນເອື້ອຍວັນນະເປັນຄົນບ້ານນາວາ ເມືອງຊົນນະບູລີ ແຂວງສະຫວັນນະເຂດ ເຊິ່ງສອງໝູ່ບ້ານນີ້ຫ່າງກັນປະມານ 30 ກວ່າໆກິໂລ ແລ້ວກໍທາງຍາກນະພີ່ນ້ອງ ເນາະ ແລ້ວກະລາວກໍບໍ່ມີສຳມະໂນຄົວ ແລ້ວກໍບໍ່ມີທະບຽນບ້ານຂຶ້ນກັບອັນນີ້ ອ້າຍແກ້ວກໍຍັງບໍ່ທັນມີນະພີ່ນ້ອງ ນີ້ແຫຼະເນາະ ເຫດຜົນທີ່ວ່າຈະຢູ່ໄດ້ບໍ່ເນາະພີ່ນ້ອງ ຖ້າວ່າທາງຜູ້ໃຫຍ່ໃຈບຸນເພິ່ນ ໜຶ່ງທ່ານ ສອງທ່ານ ສາມທ່ານ ເພິ່ນຕົກລົງກັນວ່າ ຊິເອົາຈັ່ງໃດ ບາງທີເພິ່ນຂາຍເນາະ ຂາຍກໍອາດຈະໄປສ້າງບ້ານຢູ່ພຸ້ນເນາະພີ່ນ້ອງ. ກໍເປັນໄປໄດ້ເນາະ ກໍມີແຕ່ລໍຕິດຕາມນຳກັນຕໍ່ໄປໂຕນີ້. ກໍໜ້າເສຍດາຍເດ້ພີ່ນ້ອງເອີຍເນາະ ແຕ່ວ່າຂາຍນີ້ກໍ ຖ້າວ່າຊິໄດ້ສ່ຳເກົ່ານີ້ບໍ່ໄດ້ແນ່ນອນເນາະພີ່ນ້ອງ. ສົມມຸດວ່າເຮົາສ້າງເບິດໃນນີ້ນະ ສ້າງປະມານຈັກ ຕີໄປຄ່າວໆເນາະ ສົມມຸດວ່າສ້າງໄປເບິດ 200 ລ້ານກີບວ່າຊັ້ນຊະ ຖ້າວ່າຊິໄປຂາຍ 200 ລ້ານກີບນະ ບໍ່ໄດ້ນະພີ່ນ້ອງ ຈະບໍ່ໄດ້. ສົມມຸດເຮົາສ້າງເບິດ 200 ລ້ານ ຂາຍ 100 ລ້ານນະ ອາດຈະໄດ້ເນາະ ອາດຈະໄດ້ໂຕນີ້. ຖ້າຂາຍແພງຫັ້ນ ມັນກະຄືຊິຍາກ ກະຄືຊິບໍ່ຢາກມີຄົນຊື້ຫັ້ນນະເນາະພີ່ນ້ອງ. ວ່າຊັ້ນຊະ ເພາະວ່າຕອນສ້າງຫາ ນຶກອອກບໍ່ພີ່ນ້ອງ ຕອນສ້າງນະ ມັນຄືແພງ ຕອນເຮົາສ້າງ ບັດພໍເຮົາຂາຍ ມັນອັນນັ້ນແລ້ວ ຄືມັນກໍລົດລາງຫັ້ນນະ ມັນຈະຕົກໂລດນະພີ່ນ້ອງ. ອັນນີ້ກໍຢາກໃຫ້ເຂົ້າໃຈຕົງນີ້ດ້ວຍເນາະ. ກະຈັ່ງໃດກໍຕາມແຕ່ເນາະພີ່ນ້ອງ ກໍມີແຕ່ວ່ານີ້ແຫຼະ ເພິ່ນຊິເອົາຈັ່ງໃດຕໍ່ ກໍມີແຕ່ວ່າລໍຕິດຕາມໃນຊ່ອງຂອງບ່າວພອນນີ້ແຫຼະ ວ່າເພິ່ນຊິຂາຍເທົ່າໃດ ຂາຍໄດ້ເທົ່າໃດເນາະພີ່ນ້ອງ. ຖ້າຊິຂາຍສ່ຳທີ່ເຮົາສ້າງກໍອາດຈະບໍ່ໄດ້ເນາະພີ່ນ້ອງ. ຖ້າວ່າໄດ້ກໍຕ້ອງໃຊ້ເວລາ ແລະ ຕ້ອງຈ່າວໄປຢູ່ຫັ້ນ 3-4 ເດືອນ 5-6 ເດືອນປະມານນີ້ນະພີ່ນ້ອງ. ອີກຢ່າງເຂດແຖວນີ້ກະ ນີ້ແຫຼະ ກໍບໍ່ຄ່ອຍໃຜມີແບບຈະລ່ຳລວຍກັນເນາະ ສ່ວນຫຼາຍກໍມີແຕ່ທຳມະດາໄປຫັ້ນນະພີ່ນ້ອງເນາະ. ແຕ່ວ່າຈັກຊິຂາຍໄດ້ເທົ່າໃດກໍບໍ່ແນ່ໃຈເນາະພີ່ນ້ອງ. ອັນນີ້ກໍ ແຕ່ມາບໍ່ເຫັນເພິ່ນນີ້ແຫຼະເນາະພີ່ນ້ອງ. ຜ່ານໄປ 5 6 7 ຊົ່ວໂມງ ໄປຫາບ່າວພອນມື້ເຊົ້ານີ້ຕອນ 6 ໂມງກວ່າໆ ຕອນທີ່ບ່າວພອນອັດຄລິບໃນຂະນະນີ້ນະ ບ່າຍ 2 ສະແດງວ່າຜ່ານໄປຫຼາຍຊົ່ວໂມງບໍ່ເຫັນລາວເນາະ. ບໍ່ຮູ້ວ່າໄປໃສ ຫຼືວ່າເຂົາເຈົ້າເອົາລາວໄປແລ້ວບໍ່ ກໍບໍ່ແນ່ໃຈ. ຖ້າວ່າເອົາລາວໄປນີ້ ລູກນ້ອຍລາວນີ້ ໃຜຊິເອົາເນາະ ສົງໄສຢູ່. ໜ້າຈະຍັງ ໜ້າຈະເຂົາຍັງບໍ່ທັນໄດ້ເອົາລາວໄປດອກເນາະພີ່ນ້ອງ. ແຕ່ວ່າອ້າຍແກ້ວລາວກໍຮູ້ໄດ໋ພີ່ນ້ອງເອີຍ ລາວກໍຮູ້ໄດ໋ວ່າລາວຈະຖືກຄຸກຖືກຫຍັງ ລາວກໍຮູ້ທຸກສິ່ງທຸກຢ່າງ. ແຕ່ແບບນີ້ກໍຄືພີ່ນ້ອງ ຫຼືວ່າອ້າຍລາວແທ້ໆນະ ຢູ່ບ້ານນາທອງນະ ຢາກເອົາລາວໄປບຳບັດ ແຕ່ວ່າພີ່ນ້ອງທາງແມ່ ພີ່ນ້ອງທາງພໍ່ບໍ່ ຫຼືທາງແມ່ບໍ່ ຄົນໃນຈຸດສຸມນີ້ນະ ກໍບອກວ່າ ເປັນຫຍັງຄືຕ້ອງຈັບລາວ ລາວລ້ຽງລູກຄົນດຽວ ຄືບໍ່ປ່ອຍໃຫ້ລາວໂງບງຽບ ອີ່ຫຍັງປະມານນີ້ນະ. ອັນນີ້ພີ່ນ້ອງທາງຈຸດສຸມເນາະ ພີ່ນ້ອງກໍບໍ່ກີ່ຄົນດອກນະ ພີ່ນ້ອງທີ່ເວົ້າສະເໜີມາໃຫ້ລາວຟັງນະ ເປັນຫຍັງຄືຢາກຈັບລາວ ອີ່ຫຍັງປະມານນີ້. ລາວກໍບໍ່ໄດ້ໄປເຮັດຂອງຊາວບົງຊາວບ້ານ ລາວເຮັດແຕ່ເຮືອນລາວເອງ ອີ່ຫຍັງປະມານນີ້ນະເນາະ. ມັນກໍເລີຍມີສອງແງ່ສອງມຸມເນາະພີ່ນ້ອງ ສອງແງ່ສອງມຸມດຽວນີ້ນະ. ແຕ່ທາງອ້າຍແກ້ວນັ້ນ ລາວກໍ ລາວຮູ້ວ່າລາວຊິຖືກຈັບ ແຕ່ວ່າລາວອຸ່ນໃຈນຳພີ່ນ້ອງລາວທີ່ຢູ່ຈຸດຊຸມນີ້ ເວົ້າວ່າບໍ່ຢາກໃຫ້ຈັບຫັ້ນນະພີ່ນ້ອງ. ລາວກໍເລີຍອຸ່ນໃຈ ລາວກໍເລີຍແບບບໍ່ໄດ້ຢ້ານປານໃດນະເນາະ. ແຕ່ວ່າຢືນຢັນນະພີ່ນ້ອງ ຈັ່ງໃດຈັ່ງໃດເຂົາກໍຈະເອົາໄປຢູ່ດີເດີ ໂຕນີ້ເດີນະພີ່ນ້ອງ. ຈັ່ງໃດຈັ່ງໃດເຂົາກໍຈະຈັບລາວໄປຢູ່ດີເນາະ. ມາຫາກໍບໍ່ເຫັນນະພີ່ນ້ອງ ກໍມີແຕ່ວ່າຕອນແລງຊິມາໃໝ່ນະພີ່ນ້ອງ ວ່າລາວມາແຕ່ໃສ ລາວໄປໃສເນາະ. ຕອນແລງຊິມາໃໝ່ນະພີ່ນ້ອງ. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ຊຶ່ງບ່າວພອນກໍຫິວເຂົ້າແລ້ວ ບ່າວພອນນະໄປຫາກິນເຂົ້າກ່ອນນະພີ່ນ້ອງ ຍັງບໍ່ໄດ້ກິນເຂົ້າທ່ຽງເນາະ. ມື້ເຊົ້ານີ້ກໍກິນເຂົ້າໜ້ອຍດຽວນະພີ່ນ້ອງ. ມື້ເຊົ້ານີ້ກິນເຂົ້າໜ້ອຍດຽວ ເພາະວ່າບ່າວພອນບໍ່ໄດ້ໜຶ້ງເຂົ້າ ເພາະວ່າເຂົ້າເບິດນະພີ່ນ້ອງ. ມີແຕ່ຊິໄປຫາກິນເຂົ້າກ່ອນພີ່ນ້ອງເອີຍ. ມື້ນີ້ກໍຖືວ່າໄດ້ເຫັນແສງແດດເນາະ ບ່າວພອນກໍຖືວ່າດີໃຈ ໄດ້ເຫັນແຕ່ມື້ວານນີ້. ມື້ວານນີ້ກໍຕົກຢູ່ຝົນປະມານຊ່ວງບ່າຍ 1 ບ່າຍ 2 ກໍເລີ່ມເຫັນແດດໜ້ອຍໜຶ່ງ ແລ້ວກໍມື້ນີ້ຖືວ່າແດດແຮງຢູ່ພີ່ນ້ອງ ຮ້ອນຢູ່ ກໍຖືວ່າດີໃຈທາງບ່າວພອນກໍນະ. ດີໃຈເພາະຫຍັງ? ດີໃຈເວລາໄປໃສມາໃສກໍສະດວກນະພີ່ນ້ອງ. ເວລາເດີນທາງ ຝົນຕົກແລ້ວທາງມັນເປື້ອນແຮງອີ່ຫຼີ ເຂດແຖວນີ້ນະ ບໍ່ໄດ້ຄ່ອຍມີທາງລາດຢາງເລີຍເນາະ. ແຕ່ວ່າຢູ່ເຂດບ່າວພອນຍັງໄດ້ແລ່ນທາງຢາງຢູ່ເນາະພີ່ນ້ອງ ແຕ່ແຖວນີ້ບໍ່ມີເລີຍ ແລ້ວກໍທາງຍາກເນາະ. ພີ່ນ້ອງເອີຍ ຂໍໂຕຈົບຄລິບສ່ຳນີ້ກ່ອນ. ກໍສຳລັບຄລິບນີ້ກໍມາເວົ້າສ່ຳນີ້ໃຫ້ FC ໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ເຊິ່ງກະນີ້ແຫຼະ ລໍຕິດຕາມນຳກັນຕໍ່ໄປນະພີ່ນ້ອງ ວ່າເລື່ອງລາວອ້າຍແກ້ວຈະເປັນຈັ່ງໃດເນາະ. ກໍຄືຢືນຢັນຄຳເກົ່າຄຳເດີມເນາະພີ່ນ້ອງ ອ້າຍແກ້ວຈັ່ງໃດຈັ່ງໃດກໍຈະໄດ້ໄປບຳບັດຢູ່ດີເນາະ. ເອົາ ພີ່ນ້ອງເອີຍ ຂໍຕົວໄປຫາກິນເຂົ້າກິນນ້ຳກ່ອນ ຊິໄປເບິ່ງໃນຕະຫຼົງຕະຫຼາດກ່ອນ ເພາະວ່າເຂົ້ານະເບິດ ກໍເລີຍບໍ່ໄດ້ໜຶ້ງເຂົ້າມື້ເຊົ້ານີ້ເນາະພີ່ນ້ອງ ເຫຼື້ອມຕາ. ເອົາ ພີ່ນ້ອງເອີຍ ຂໍຕົວໄປກ່ອນເດີ ສະບາຍດີ ແລະ ສະຫວັດດີ.